ທຸກຄົນ, ມື້ນີ້ຂ້ອຍກະຊິອອກມາເວົ້າອີກເທື່ອໜຶ່ງເນາະ. ອໍ ທຸກຄົນເອີຍ, ເຄິ່ງຫັ້ນຕີກັບແທ້ຕີກັບວ່າ. ເບິ່ງແມ ໃຫ້ທຸກຄົນເບິ່ງເດີ, ເບິ່ງແມ. ໃຫ້ຂ້ອຍເຮັດແນວໃດນໍ? ຄືກະຕີກັບເອົາແທ້ເອົາວ່າ. ຂ້ອຍກະພະຍາຍາມຫາເງິນ, ຂ້ອຍກະບໍ່ມີອີ່ຫຍັງແລ້ວ, ຂ້ອຍຈຶ່ງເຮັດແບບນີ້ນະ, ແບບເອົາສະບູນ້ຳມັນບອຍມາຂາຍນະ. ແຕ່ວ່າມັນກໍຂາຍບໍ່ໄດ້ເດ້, ເຮັດແນວໃດລະ? ຂາຍໄປກະບໍ່ມີໃຜເນາະ ທີ່ຈະຮັກແພງ ແລະ ອຸດໜູນເຮົາ. ສັ່ງໄປກໍໄປເອົາໄດ້ແມທຸກຄົນ. ຂ້ອຍກະມີຄວາມຫວັງແຕ່ສ່ຳນັ້ນເນາະ. ຫ້ອງກໍບໍ່ມີຢູ່, ເຂົ້າກໍບໍ່ມີກິນແລ້ວ, ຊິເຮັດແນວໃດ? ທຸກຄົນຍັງເຮັດແນວນີ້ກັບຂ້ອຍອີກ. ເບິ່ງແມ ເຄິ່ງຕີກັບເອົາແທ້ເອົາວ່າ. ຂ້ອຍກະຄິດ ຂ້ອຍກະດີໃຈແລ້ວນະ ທີ່ແບບມີຄົນອຸດໜູນ ແລະ ຊັບພອດປານນີ້ນະ. ແຕ່ເປັນຫຍັງເຄິ່ງໄປຮອດແລ້ວຄືບໍ່ໄປເອົາເນາະ? ຕອນນີ້ກະເຄິ່ງຕີກັບມາບັກຫຼາຍໆ. ເບິ່ງຂ້ອຍເຮັດວຽກແມ, ຂ້ອຍກະຢາກມີເງິນມີຄຳເນາະ. ຂ້ອຍກະກຳລັງເຮັດວຽກອັນນີ້ຢູ່.